ເຮັດຫຍັງໄງເນາະ. ເຮົາສາມມື້ແລ້ວບໍ່ໄດ້ອາບນ້ຳ. ຮະ? ສາມມື້ແລ້ວບໍ່ໄດ້ອາບນ້ຳ ບໍ່ມີນ້ຳ. ເຈົ້າອັນໃດ? ໂດຍ. ຕາຍ ພີ່ນ້ອງເອີຍ. ນ້ຳນີ້ເຮົາຂໍແຕ່ຕັກໜຶ້ງເຂົ້າ. ໂອ້ ຂໍອັນ ຂໍອາບຢ້ານ ອາບຢ້ານເພິ່ນບໍ່ໃຫ້ອາບເດ້ເນາະ. ໂດຍ. ມັນໃຊ້ຫຼາຍເນາະ. ໂດຍ. ເປັນຈັ່ງໃດຊະເນາະ ທາງຕຳຫຼວດເພິ່ນບໍ່ໄດ້ແຈ້ງຂ່າວຫຍັງມາບໍ່? ໂດຍ. ສະໝ້ອຍຢູ່ບໍ່? ໂດຍ. ອໍ ລາວບໍ່ໄດ້ແຈ້ງ ບໍ່ໄດ້ແຈ້ງຂ່າວ. ວ່າເຈົ້າມີເວລາ ຫຼືວ່າທາງພໍ່ບ່າວສອນເພິ່ນມີເວລາເນາະ. ໂດຍ. ໃຫ້ໄປຖາມຢູ່ກຸ່ມນີ້ ຕຳຫຼວດກຸ່ມນີ້ເດີ. ໂດຍ. ໄປທັກໄປຖາມເບິ່ງວ່າຜົວຊື່ຄຳເນາະ ບ້ານສະແລວ ເປັນຈັ່ງໃດແລ້ວເນາະ ຢູ່ດີມີແຮງຢູ່ບໍ່ ເພິ່ນປັບໂຕໄດ້ແລ້ວບໍ່ ຢູ່ໃນສູນບຳບັດຊະເດີ. ໂດຍ. ຖາມເບິ່ງເພິ່ນນຳເນາະ ຈັກເທື່ອລາວບໍ່ສະບາຍຫຍັງເດ້ ພໍໄດ້ສົ່ງເງິນໃຫ້ຊື້ຫືດຊື້ຢາເນາະ. ໂດຍ. ສືບເຕົ້າທ້າວຫາເພິ່ນນຳຫັ້ນແຫຼະເນາະ ພໍເພິ່ນຢູ່ໃນພຸ້ນກະເພິ່ນ ພໍເພິ່ນວ່າເຮົາບໍ່ປະບໍ່ຖິ້ມເພິ່ນ. ໂດຍ. ເນາະ ຄືນກະບໍ່ໄດ້ຝັນເຫັນລູກເຫັນຜົວບໍ່? ຝັນເຫັນເພິ່ນຢູ່ບໍ່? ສາມມື້ເຮົາຝັນຜົວເຮົາ. ໂອ້ ຝັນແຕ່ເຫັນແຕ່ຜີບ້າຄືເກົ່າ. ຝັນເຫັນແຕ່ຕອນເພິ່ນເປັນບ້າຄືເກົ່າ. ໂດຍ. ເປີດພາບມາພໍ້ກັບນ້ອງອອນ ພີ່ນ້ອງເອີຍເນາະ ກຳລັງອຸ້ມລູກຫາບນ້ຳຢູ່. ໂອ້ຍ ສະບາຍດີເດີເນາະ. ເອົ້າ ຄືໄປຂໍນ້ຳນຳເພິ່ນບໍ່? ໂດຍ. ໂອ້ ບໍ່ມີນ້ຳໃຊ້. ໄປຂໍນ້ຳນຳອັນ ໂດຍ ອັນເຮືອນຜົວນ້ອງປາເນາະ. ໂດຍ. ໂອ້ຍ ພີ່ນ້ອງເອີຍ ລູກ ບໍ່ມີນ້ຳອາບ ບໍ່ມີນ້ຳໃຊ້ແລ້ວ. ໂດຍ. ເນາະ ໄປໆໆ ຫິ້ວເມືອເຮືອນກ່ອນໄປເນາະ. ໂດຍ. ເປີດພາບມາ ພີ່ນ້ອງເອີຍເນາະ ພົບພໍ້ກັບນ້ອງອອນອານົງເນາະ ແມ່ລ້ຽງດ່ຽວ ແມ່ລູກສີ່ເດີ ພີ່ນ້ອງເນາະ. ເອົາເນາະ ຫຼາຍຄູ່ຫຼາຍຄົນທັກຖາມຫາ ພີ່ນ້ອງເອີຍເນາະ ຢາກໃຫ້ບ່າວຈັນມາຫາເດີວ່າຊັ້ນເນາະ ໄປຢ້ຽມໄປຢາມຖາມຂ່າວເບິ່ງນ້ອງອອນແດ່ ເປັນຈັ່ງໃດຊີວິດລ່າສຸດຂອງນ້ອງເພິ່ນວ່າຊັ້ນ ພີ່ນ້ອງເອີຍເນາະ. ເອົາ ມື້ນີ້ທັກທາຍສະບາຍດີເນາະ ສະບາຍດີພໍ່ແມ່ພີ່ນ້ອງກັນເໝິດສູ່ຄູ່ສູ່ຄົນເດີ. ເຈີກັນຄືເກົ່າມື້ນີ້ ພີ່ນ້ອງເອີຍ ພໍ້ກັບບ່າວຈັນມື້ນີ້ເນາະ ຢູ່ໃນຊ່ອງຂອງບ່າວຈັນ Channel ອີກແລ້ວ ພີ່ນ້ອງເອີຍເນາະ. ພໍ້ກັນມື້ນີ້ກະເຂົ້າມາຢ້ຽມມາຢາມເນາະ ຖາມຂ່າວເບິ່ງນ້ອງອອນກ່ອນ ພີ່ນ້ອງເອີຍ ເປັນຈັ່ງໃດ. ປາດໂທ້ ສຽງຟ້າລັ່ນສະໜັ່ນຫວັ່ນໄຫວ ພີ່ນ້ອງເອີຍເນາະ. ເອົາ ສະພາບເຮືອນຊານບ້ານຊ່ອງເພິ່ນກະຖືວ່າມີຕາໜົງຕາໜ່າງອ້ອມຮອບເນາະ ເປັນດິນເປັນດອນແດນຂອງລາວ ຮຽບຮ້ອຍ ພີ່ນ້ອງເອີຍເນາະ ໄຖຄືນມາແລ້ວເນາະ. ພີ່ນ້ອງເອີຍເນາະ ໂອ້ຍ ຝົນຕົກເດ້ຕາເບິ່ງນີ້ເນາະ ຕະລຸ່ມຕະລ່າງລາວປຽກເປ້ຍຢູ່ ພີ່ນ້ອງເອີຍເນາະ. ມີແຕ່ເຂ່ຍໃຫ້ມັນເປັນຄອງເດີນ້ອງເດີ ໃຫ້ມັນເປັນຄູຄອງ ຂຸດໆ ໃຫ້ນ້ຳມັນໄຫຼໄປທາງພີ້ເນາະ ບໍ່ໃຫ້ເຂົ້າເຮືອນ. ນີ້ເດ້ ພີ່ນ້ອງເອີຍເນາະ ອັນນີ້ໝ່ອງນ້ອງເພິ່ນຈຸໄຟ ກະຖືວ່າແກ້ໄຂໄດ້ເນາະນ້ອງເນາະ. ກະບໍ່ຖືວ່າ ມັນຈັ່ງບໍ່ເປື້ອນເຮືອນເປື້ອນຊານ ຈຸຢູ່ຕະລຸ່ມຕະລ່າງແບບຊີ້ແຫຼະ ພີ່ນ້ອງເອີຍ. ເນາະ ເສຍແຕ່ວ່າຍັງບໍ່ມີຫິ້ງເນາະ ບໍ່ມີຫິ້ງ ບໍ່ມີອັນໝ່ອງເກັບ ອັນປາແດກແປ້ງນົວໝໍ້ແຫກວ່າຊັ້ນ ພີ່ນ້ອງເອີຍ. ອ້າຍເນາະ ຍັງບໍ່ນອນບໍ່ລູກຫຼ້າເພິ່ນ? ເບິ່ງອັນລະບ່າວຕິດໄມໃຫ້ແມ່ເຈົ້າແດ່. ເອົ້າ ພີ່ນ້ອງເອີຍ ຕາຕີມ່ອງໆຢູ່. ນ້ອງອັນວັນ ນ້ອງວັນໃໝ່ເນາະ ຊື່ເນາະ. ໂດຍ. ເອີຍ ພີ່ນ້ອງເອີຍເນາະ ເຮັດຫຍັງຢູ່ ເຮັດຫຍັງຢູ່ ລູກເຕົ້າໄປໃສເບິດແລ້ວມື້ນີ້? ໄປຫຼິ້ນ ເຮົາແຕ່ເຊົ້ານີ້ເຮົາເສຍຫຍ້າມັນ. ເອົ້າ ໄປເສຍຫຍ້າມັນນຳ? ໂດຍ. ເອົ້າ ໄປເສຍຫຍ້າມັນນະ ລູກປະໄວ້ນຳໃຜ? ບ່ອນນີ້. ອໍ ມັນໝ່ອງສວນເຈົ້ານີ້ບໍ່? ໂດຍ. ໂອ້ ລູກເດ້ຊັ້ນ ເວລາເຈົ້າໄປ? ລູກເຮົານອນເຮົາໄປ. ອໍ ອາໄສແບບຊ່ວງຕອນເພິ່ນນອນ ແລ້ວໃຫ້ນ້ອງເພິ່ນຫວິດເພິ່ນຫຍັງຖ້າເນາະ. ໂດຍ. ອ້າວ ພີ່ນ້ອງເອີຍເນາະ ແລ່ນເຮັດວຽກນຳນ້ອງເພິ່ນກໍໄດ້. ຕະມຸຍຢູ່ແທ້ ເຂົ້າອັນບ່າວຈັນຊື້ມາໃຫ້ເບິດແລ້ວບໍ່? ໝົດແລ້ວ ຍັງຖົງໜຶ່ງ ຖົງໜຶ່ງໝົດແຕ່ເຊົ້ານີ້. ເປັນຈັ່ງໃດ ປ້ອນງ່າຍກວ່າເກົ່າຢູ່ບໍ່? ເພິ່ນກິນສະບາຍຂຶ້ນແລ້ວເນາະ. ໂດຍ. ເພາະວ່າມັນອ່ອນ ພີ່ນ້ອງເອີຍເນາະ ແລ້ວກະມັນມີສານອາຫານຄົບແນ່ຢູ່ໃນຫັ້ນ. ວ້າຍ ຫາວເວາະ ຫາວເວາະ. ນອນໆໆ ຄືກັນກັບໝໍອັນ ນ້ອງອັນນັ້ນເນາະ ນ້ອງວັນທອງເນາະ. ໂດຍ. ຄືກັນເລີຍສອງຄົນເພິ່ນນີ້ ພີ່ນ້ອງເອີຍ. ນ້ອງຫຼ້າເພິ່ນນີ້ ລູກຜູ້ນ້ອຍກັບລູກຜູ້ນີ້ ພີ່ນ້ອງເອີຍເນາະ ອັນເຫັນຄືກັນເລີຍ. ແລ້ວກະນ້ອງອັນ ນ້ອງທອນກັບນ້ອງອັນວ່າ ອັນນັ້ນນະບໍ່ຄືອັນນັ້ນ ພີ່ນ້ອງເອີຍ ນ້ອງຫຍັງເກາະ ລູກກົກເຈົ້າ? ນ້ອງຄອນ. ນ້ອງຄອນເນາະ ໄປຄົນລະແບບເລີຍ ສອງຄົນເພິ່ນທາງນັ້ນ ພີ່ນ້ອງເອີຍ. ຜູ້ນີ້ຄືກັນເລີຍເນາະ. ໂດຍ. ພີ່ນ້ອງເອີຍເນາະ. ເຮົາສາມມື້ແລ້ວບໍ່ໄດ້ອາບນ້ຳ. ຮະ? ສາມມື້ແລ້ວບໍ່ໄດ້ອາບນ້ຳ ບໍ່ມີນ້ຳ. ເຈົ້າອັນໃດ? ໂດຍ. ຕາຍ ພີ່ນ້ອງເອີຍ. ນ້ຳນີ້ເຮົາຂໍແຕ່ຕັກໜຶ້ງເຂົ້າ. ໂອ້ ຂໍ ຂໍອາບຢ້ານ ອາບຢ້ານເພິ່ນບໍ່ໃຫ້ອາບເດ້ເນາະ. ໂດຍ. ມັນໃຊ້ຫຼາຍເນາະ. ໂດຍ. ນ້ຳສ້າງມັນເປັນຈັ່ງໃດຊະນ້ອງ ມັນເບິດບໍ່? ໝົດແລ້ວ ໝົດແລ້ວ. ໂອ້ ມັນຫຼາຍຄົນໃຊ້ເນາະ. ໂດຍ. ເພາະວ່າເຮືອນຫຼັງນັ້ນ ແລ້ວກໍເຮືອນຫຼັງນັ້ນ ເຮືອນແມ່ນ້ອງຂຽດນາກໍໃຊ້ເນາະ. ໂດຍ. ເຮືອນອີ່ຫຍັງເກາະ ອັນທີ່ວ່າເມຍລາວເສຍຕອນນັ້ນກໍໃຊ້ເນາະ. ແລ້ວກໍເຮືອນຫຼັງນີ້ກໍໃຊ້. ໄດ້ເຮົາຊື້ແຕ່ເກົ່າ ເຮົາຊື້ຈົງການນັ້ນຕາຍແລ້ວ ລາວຊື້ໃໝ່ 700,000 ລາວໃຊ້. ໂອ້ ເຮົາບໍ່ມີເງິນຈົງການ ລາວໃຊ້ຜູ້ດຽວແລ້ວ. ອໍ ອັນເຈົ້າຂອງເພິ່ນຊື້ໄດປຸ້ມລົງໄປໃສ່ໃໝ່. ແຕ່ນ້ຳໝົດແຫ້ງແລ້ວນ້ຳ. ເປັນຈັ່ງໃດເນາະ ເຮັດຈັ່ງໃດລະບາດນີ້ ນ້ຳກໍບໍ່ໄດ້ອາບສອງສາມມື້ແລ້ວວ່າຊັ້ນ ພີ່ນ້ອງ. ນ້ອງອອນເພິ່ນວ່າ ເຮົາຖ້າຝົນຕົກ ເຮົາອາບນ້ຳຝົນຕົກ. ພໍໄດ້ແຕ່ນີ້ບໍ່? ມາພີ້ ມາພີ້ ມາເບິ່ງແດ່. ອັນພໍ່ໂຕ່ງເອົານ້ຳນີ້ເນາະ. ໂດຍ. ຖ້າອາບນ້ຳຝົນນີ້ ອ້າວ ນ້ຳຝົນກໍມັນບໍ່ມີສາຍຄາ ມັນບໍ່ມີຫາງດິນເນາະ. ໂດຍ. ມັນຕ້ອງມີຫາງດິນ ອັນເດ້ ຕ້ອງເຮັດເປັນອັນ ກໍອັນນີ້ ນີ້ ນີ້ ອໍ ສັງກະສີເດ້ ຄັນມີສັງກະສີເຮົາພັບເຂົ້າກັນແຫຼະ ເຮັດຫາງໃສ່ໄຄຢູ່ເນາະ. ອັນນີ້ອາໄສແຕ່ມັນຕົກລົງມາແຕ່ຊາຍຄາຊື່ໆນີ້ ມັນບໍ່ພໍອາບແລ້ວ ອັນນີ້ພີ່ນ້ອງເອີຍເນາະ. ເບິ່ງຢູ່ ບໍ່ມີ. ໂອ້ຍ ນ້ຳກໍເບິດ. ອ້າຍ ເຮັດຈັ່ງໃດລະບາດນີ້ພີ່ນ້ອງເອີຍເນາະ. ໄດ້ແຕ່ໄປຂໍນຳນ້ອງເພິ່ນບໍ່? ນ້ອງ ໂດຍ ນຳເຮືອນບ່າວທອງໃໝ່ເນາະ. ໂດຍ. ພໍໄດ້ມາເຂົ້າມານ້ຳ. ຂໍແຕ່ໜຶ້ງເຂົ້າ. ອາບກໍບໍ່ກ້າຂໍເພິ່ນແລ້ວເນາະ ມັນ ໂດຍ. ມັນ ເພິ່ນກໍໃຊ້ຢ້ານເປືອງຟືນເປືອງໄຟເພິ່ນເນາະນ້ອງເນາະ. ໂດຍ. ບ່າວທອງໃໝ່ເພິ່ນເອົານ້ຳມາແຕ່ໃສຊະ? ເພິ່ນອັນນ່າ ເປັນເຈາະບໍ່? ເຈາະນ້ຳແຕ່ ເຈາະນ້ຳເຮືອນຫຼັງນີ້. ອໍ ເພິ່ນເຈາະນ້ຳບາດານເອົາ. ໂດຍ. ແລ້ວກໍໃສ່ໄດໃສ່ອັນນັ້ນເອົາເນາະ. ໂດຍ. ເອີ ພີ່ນ້ອງເອີຍ ເປັນຈັ່ງໃດຊະນ້ອງ ອັນຫຼັບນອນຈັກມື້ແລ້ວກໍ ທາງບ່າວຈັນກັບເມືອຕອນນີ້ເນາະ ເຫິງເຕີບບໍ່? ໂອ້ ເນາະ ຫຼາຍມື້ເຕີບເດ້ເນາະ. ໂດຍ. ບໍ່ໄດ້ເຂົ້າມາຫາລາວນີ້ພີ່ນ້ອງເອີຍ. ເຂົ້ານ້ຳຍັງຢູ່ຕິ ເຂົ້າເນາະ? ໂດຍ ຍັງ. ເພາະວ່າມອບໃຫ້ເພິ່ນສອບສອງສອບພຸ້ນພີ່ນ້ອງເອີຍ ພໍໄດ້ກິນຢູ່ດອກເນາະ ຊຸມເຈົ້າເນາະ. ໂດຍ. ຫຼັກໆແລ້ວເຈົ້າກິນເຂົ້າກັບຫຍັງແຕ່ລະມື້? ກິນກັບໜໍ່ໄມ້ ກິນກັບຜັກກູດ ລູກເຮົາໄປເອົາ. ໂອ້ຍ ຈຶ່ງແນວຊິມີເຫື່ອມີແຮງແທ້ອັນນີ້ພີ່ນ້ອງເອີຍເນາະ. ເອົາ ມື້ນີ້ກໍມືດຟ້າມືດຝົນມາອີກແລ້ວພີ່ນ້ອງເອີຍເນາະ. ນີ້ ຢ້ານແຕ່ຕົ້ນໄມ້ຕົ້ນຕອກນີ້ແລ້ວພີ່ນ້ອງເອີຍເນາະ. ໝາກໝີ່ ຢ້ານແຕ່ມັນຕົກໃສ່ຫົວແລ້ວ ໝາກໝີ່ແລ້ວພີ່ນ້ອງເອີຍເນາະ. ມັນໃຫຍ່ ແລ້ວກໍໝາກໝີ່ອັນນີ້ມັນແບບ ຈັກເປັນໝາກໝີ່ແບບໃດເນາະ. ເວລາມັນສຸກແລ້ວເຮົາກິນແລ້ວມັນແບບພາວໆແບບໜຶ່ງເນາະ. ໂດຍ. ມັນເປັນໝາກໝີ່ອີ່ຫຍັງເພິ່ນເອີ້ນພີ່ນ້ອງເອີຍ. ສະເພາະໝາກໝີ່ອັນນີ້ນະ ສະເພາະເຮົາຊຸບ ເຮົາຕົ້ມເນາະ. ໂດຍ. ໄດ້ ແຕ່ພໍມັນສຸກແລ້ວມັນກິນຈະແບບໜຶ່ງຫັ້ນນະ ຈາງໆຫັ້ນນະພີ່ນ້ອງເອີຍ. ນອນຕຸ້ຍມຸ້ຍຢູ່ເນາະທາງນີ້ພີ່ນ້ອງເອີຍ. ເອົາ ບໍ່ໄຫ້ເນາະ ຮູ້ຢູ່ເນາະ. ຮູ້ແລ້ວ. ກາງຄືນມາໄຫ້ຢູ່ບໍ່? ກາງຄືນມາ ບໍ່ ມີແຕ່ກິນນົມແລ້ວກໍນອນ. ໄຫ້ແຕ່ກາງເວັນ. ຮູຮົ່ວຮູຫຍັງບໍ່ໄດ້ມີເພີ່ມບໍ່? ອັນເຮືອນເຈົ້າ ຝົນບໍ່ໄດ້ຮົ່ວບໍ່? ບໍ່. ເນາະ ປິດໃຫ້ແລ້ວກໍແລ້ວເລີຍເນາະ ເຮືອນເນາະ. ໂດຍ. ບໍ່ມີຝົນ ບໍ່ໄດ້ພຸງ ບໍ່ໄດ້ພະຕິເນາະ ນ້ອງເນາະ. ເອົາ ພີ່ນ້ອງເອີຍເນາະ ມາຢ້ຽມມາຢາມຖາມຂ່າວນ້ອງອອນ. ໄປ ຂຶ້ນນັ່ງຢູ່ພຸ້ນກ່ອນກໍໄດ້ນ້ອງ ໄປ. ນັ່ງ ນັ່ງ ນັ່ງກ່ອນ ນັ່ງກ່ອນ. ມາທັກມາຖາມ ມາດິນມາແອ່ນນຳເພິ່ນມື້ນີ້ພີ່ນ້ອງເອີຍເນາະ. ພໍດີມື້ນີ້ທາງບ່າວຈັນມີຂ່າວດີມາແຈ້ງທາງນ້ອງສອນລາມເຮົາພີ່ນ້ອງເອີຍເນາະ. ກ່ຽວກັບການສ້ອມແຊມເຮືອນຄົວໃຫ້ລາວພີ່ນ້ອງເອີຍເນາະ. ມີງົບ 15,000 ບາດເນາະ ກະຈັກຊິໄດ້ຫຍັງແດ່ລະພີ່ນ້ອງເອີຍ. ກະດີມົກດີໃຈນຳນ້ອງເພິ່ນເນາະ. ໂດຍ. ທີ່ເພິ່ນຊິມີເຮືອນຄົວໃໝ່ພີ່ນ້ອງເອີຍ ສຳລັບນ້ອງສອນກັບພໍ່ເນາະ. ໂດຍ. ໂອ້ຍ ນ້ອງອອນບັດບໍ່ໄດ້ອາບນ້ຳບາດນີ້ພີ່ນ້ອງເອີຍເນາະ ສາມມື້ແລ້ວວ່າຊັ້ນເນາະ. ພີ່ມານັ່ງຮຽງແມ່ໄວ້ ມານັ່ງໃກ້ແມ່ນະ ມານັ່ງໃກ້ແມ່. ອ້າຍ ພີ່ນ້ອງເອີຍ ຕິປຸ້ຍຢູ່ຜູ້ນີ້ເນາະ ນ້ອງວັນທອງ ວັນທອງສອງໃຈ ເນາະ ເຊົາແລ້ວບໍ່ ອັນຜູ້ເພິ່ນບໍ່ ອັນທ້ອງເສຍ? ໂດຍ ເຊົາແລ້ວ ເປັນຢາ. ໂອ້ຍ ພີ່ນ້ອງເອີຍເນາະ ເພື່ອຜົມຊິຍາວອີກບາດນີ້ ບໍ່ຕັດກະຢ່າເດີຜົມບາດນີ້ເດີ. ໂດຍ. ເນາະ ບໍ່ຕັດໃຫ້ເພິ່ນກະຢ່າ ເປັນຜູ້ຍິງຕ້ອງຜົມຍາວເດ້ເນາະ. ເປັນແຕ່ແພງຊ້ຳພີ່ນ້ອງເອີຍ ເປັນຜູ້ສາວເບິດເລີຍ. ເອົາ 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 ເອົານົມ ເປີດນົມໃຫ້ເພິ່ນໂລດເນາະ ເປີດນົມໃຫ້ເພິ່ນກິນໂລດ. ປຶບ ມຸກຢູ່ເດ້ພີ່ນ້ອງເອີຍເນາະ ນ້ອງເພິ່ນກະເຮັດຕະປຸ້ຍຢູ່ບາດນີ້. ນ້ອງວັນໃໝ່ເພິ່ນເນາະ ນ້ອງວັນໃໝ່ກະຖືວ່າອ້ວນຢູ່ພີ່ນ້ອງເອີຍເນາະ ອ້ວນຕະປຸ້ຍຢູ່ ໄດ້ກິນເຂົ້າຊີຣີແລັກເນາະ ພີ່ນ້ອງເອີຍ. ເອົ້າ ດຽວມາລອບໜ້າ ດຽວບ່າວຈັນຊິຊື້ເຂົ້າມາເພີ່ມໃຫ້ອີກເດີ. ໂດຍ. ເພື່ອເຈົ້າຈັ່ງບໍ່ໄດ້ຫຍ້ຳເນາະ. ໂດຍ. ຊິຫຍ້ຳເຂົ້ານີ້ ໂອ້ຍ ອືດທ້ອງແລ້ວນີ້ພີ່ນ້ອງເອີຍເນາະ. ເສົ້າແທ້ນ້ອງວັນທອງບໍ່? ຫຶ? ເສົ້າແທ້ ຄິດຮອດພໍ່ບໍ່? ຄືຊິ ເພິ່ນກໍຄືຊິທຳໃຈໄດ້ຢູ່ແລ້ວເນາະ. ໂດຍ. ເພາະວ່າດົນເຕີບແລ້ວ ຮອດແລ້ວບໍ່ເດືອນນີ້ພີ່ນ້ອງ? ຍັງເດ້ເນາະ ເກືອບຊິເດືອນນີ້ແຫຼະເນາະ. ໂດຍ. ທີ່ພໍ່ເພິ່ນເຂົ້າໄປຝາກໄປຝັງໄວ້ນີ້ພີ່ນ້ອງເອີຍ. ອ້າວ ເປັນຈັ່ງໃດຊະເນາະ ທາງຕຳຫຼວດເພິ່ນບໍ່ໄດ້ແຈ້ງຂ່າວຫຍັງມາບໍ່? ໂດຍ. ສະໝ້ອຍຢູ່ບໍ່? ໂດຍ. ອໍ ລາວບໍ່ໄດ້ແຈ້ງ ບໍ່ໄດ້ແຈ້ງຂ່າວເລີຍ. ຢ້ານວ່າຊຸມເຈົ້າ ຢ້ານວ່າອັນເພິ່ນແຈ້ງມາວ່າອັນຈັ່ງຊັ້ນຈັ່ງຊີ້ບໍ່ເນາະ? ໂດຍ. ໂອ້ ສະແດງວ່າມອບເງິນມອບຫຍັງໃຫ້ເພິ່ນໄດ້ ເພິ່ນກໍໄປບຳບັດໂຕເພິ່ນຢູ່ພຸ້ນແຫຼະເນາະ. ໂດຍ. ຈັກເປັນຈັ່ງໃດເດ້ ສະລາວກໍໄດ້ພີ່ນ້ອງເອີຍ ອັນນີ້ເນາະ ຈັກເປັນຫວັດເປັນໄຂ້ໄດ້ຢູ່ຂ້າງໃນ ກໍມັນຫຼາຍຄົນເນາະ. ໂດຍ. ຢູ່ໃນອັນສູນບຳບັດນັ້ນແຫຼະພີ່ນ້ອງເອີຍເນາະ ຢູ່ພຸ້ນ ແຖວບ້ານບ່າວຈັນພຸ້ນແຫຼະເນາະ. ໂດຍ. ເພິ່ນຊິສົ່ງລົງແຂວງພຸ້ນ. ອ່ະ ທາງນ້ອງອອນກະມີແຕ່ທຳອົກທຳໃຈແຫຼະນ້ອງເອີຍເນາະ ລໍມື້ລໍວັນທີ່ເພິ່ນອອກມາພຸ້ນແຫຼະ ຈັ່ງພໍ້ກັນເນາະນ້ອງເນາະ. ໂດຍ. ບຳບັດໂຕໃຫ້ຫາຍ ຫວັງວ່າຊິເປັນຄົນໃໝ່ຫັ້ນແຫຼະພີ່ນ້ອງເອີຍເນາະ. ມີໂອກາດກະ ຄຳວ່າຄິດຮອດເພິ່ນແຮງໆ ນ້ອງເອີຍເນາະ ຄຳວ່າເຈົ້າມີເວລາ ຫຼືວ່າທາງພໍ່ບ່າວສອນເພິ່ນມີເວລາເນາະ. ໂດຍ. ໃຫ້ໄປຖາມຢູ່ກຸ່ມນີ້ ຕຳຫຼວດກຸ່ມນີ້ເດີ. ໂດຍ. ໄປທັກໄປຖາມເບິ່ງວ່າຜົວຊື່ຄຳເນາະ ບ້ານສະແລວ ເປັນຈັ່ງໃດແລ້ວເນາະ ຢູ່ດີມີແຮງຢູ່ບໍ່ ເພິ່ນປັບໂຕໄດ້ແລ້ວບໍ່ ຢູ່ໃນອັນສູນບຳບັດຊະເດີ. ໂດຍ. ຖາມເບິ່ງເພິ່ນນຳເນາະ ຈັກເທື່ອລາວບໍ່ສະບາຍຫຍັງເດ້ ພໍໄດ້ສົ່ງເງິນໃຫ້ຊື້ຫືດຊື້ຢາເນາະ. ໂດຍ. ສືບເຕົ້າທ້າວຫາເພິ່ນນຳຫັ້ນແຫຼະເນາະ ພໍເພິ່ນຢູ່ໃນພຸ້ນກະເພິ່ນ ພໍເພິ່ນວ່າເຮົາບໍ່ປະບໍ່ຖິ້ມເພິ່ນ. ໂດຍ. ເນາະ. ໂດຍ. ອຸ້ມລູກຄອຍຜົວບາດນີ້ພີ່ນ້ອງເອີຍເນາະ. ໂອ້ຍ ພຸ້ນແຫຼະ 2 ປີວ່າຊັ້ນເນາະ ຈຳນວນເງິນ 7 ລ້ານກວ່າ ກວ່າຊິຮອດ 2 ປີກໍ ໂອ້ຍ ດົນເດ້ພີ່ນ້ອງເອີຍເນາະ. ສະເພາະເດືອນໜຶ່ງນີ້ກໍແຕ່ດົນເຕີບແລ້ວເນາະ. ຍັງບໍ່ຮອດເດືອນຊ້ຳນີ້ເຂົ້າໄປພີ່ນ້ອງເອີຍ. ດົນ ຮູ້ສຶກວ່າດົນຢູ່ບໍ່ນ້ອງ? ເນາະ ຮູ້ສຶກວ່າດົນເດ້ເນາະ. ໂດຍ. ນອນກາງຄ່ຳກາງຄືນກໍບໍ່ໄດ້ຝັນເຫັນລູກເຫັນຜົວບໍ່? ຝັນເຫັນເພິ່ນຢູ່ບໍ່? ສາມມື້ເຮົາຝັນຜົວເຮົາ. ໂອ້ ຝັນແຕ່ເຫັນແຕ່ຜີບ້າຄືເກົ່າ. ຝັນເຫັນແຕ່ຕອນເພິ່ນເປັນບ້າຄືເກົ່າ. ໂດຍ. ໂອ້ ຊິແມ່ນພາບໂຕເກົ່ານະ ເພິ່ນຍັງຢູ່ໃນຫົວນ້ອງຢູ່ຊັ້ນເນາະ. ໂດຍ. ຝັນເຫັນຜົວຢູ່ພີ່ນ້ອງເອີຍ ແຕ່ວ່າຢູ່ໃນຄາບແບບເປັນຜູ້ຮ້າຍຄືເກົ່າຢູ່ເນາະ. ໂດຍ. ໂອ້ຍ ເຮັດຈັ່ງໃດລະບາດນີ້ພີ່ນ້ອງເອີຍ. ສ່ວນເຈົ້າເດ້ສະນ້ອງ ອັນເຮືອນຊານບ້ານຫຼັງນີ້ ອັນເຈົ້າຢູ່ກໍບໍ່ໄດ້ເປັນຫຍັງລະວ່າເນາະ? ໂດຍ. ບໍ່ໄດ້ຕ້ອງ ບໍ່ໄດ້ພັນ ບໍ່ໄດ້ພັນຮ້າຍພັນຫຍັງ ບໍ່ໄດ້ມີຕິ? ບໍ່. ເນາະ. ໂດຍ. ຢູ່ສະບາຍເນາະ. ໂດຍ. ມັນຢູ່ນຳຄົນດອກພີ່ນ້ອງເອີຍເນາະ ທີ່ວ່າຝັນເຫັນນັ້ນເຫັນນີ້ເນາະ. ໂດຍ. ມັນບໍ່ໄດ້ກ່ຽວກັບວ່າຝັນເປັນ ເຫັນຜີເຫັນສາງດອກນ້ອງເດີ ອັນນີ້ເນາະ. ໂດຍ ມັນຢູ່ກັບລາວດິ້ນອັນນັ້ນແຫຼະເນາະ. ໂດຍ. ລາວດິ້ນເສບຢາ ແລ້ວກະເກີດໃຫ້ເຫັນພາບຫຼອນເນາະ. ແມ່ນ. ເຮືອນນີ້ເພິ່ນເຮັດໃຫ້ງາມແລ້ວ ມັນບໍ່ມີດອກສິ່ງຊົ່ວຮ້າຍນະ ພີ່ນ້ອງເອີຍເນາະ. ໂດຍ. ມີແຕ່ຢູ່ເຢັນສະບາຍເນາະ. ເຮືອນຫຼັງນີ້ກໍ ໂອ້ ເບິດແສນກວ່າພຸ້ນໃດ໋ນີ້ ພີ່ນ້ອງເອີຍເນາະ. ບ່າວຈັນໄລ່ເບິ່ງນີ້ປະມານ 130,000 ບາດເນາະ. ໂດຍ. 130,000 ບາດ ພີ່ນ້ອງເອີຍເນາະ. ທາງແມ່ຄິມເນາະ ຫຼັກໆແລ້ວ ໂດຍ ພີ່ນ້ອງເອີຍເນາະ. ແຕ່ວ່າທາງແມ່ເພິ່ນກະໃຫ້ທາງບ່າວຈັນອອກງົບກ່ອນເນາະ 45,000 ບາດເນາະ ທີ່ວ່າແມ່ເພິ່ນຍັງບໍ່ທັນໄດ້ຈ່າຍ. ຕອນນີ້ກະຍັງຢູ່ ພີ່ນ້ອງເອີຍເນາະ ແມ່ເພິ່ນກະຍັງງຽບໆ. ເຫັນລ່າສຸດນີ້ກະແມ່ເພິ່ນຍັງ ເພິ່ນຊື້ບ້ານໃໝ່ບໍ ພີ່ນ້ອງເອີຍເນາະ. ໂດຍ. ກະຍັງບໍ່ພ້ອມວ່າຊັ້ນຊະເນາະ. ກະແມ່ເພິ່ນວ່າປະມານກາງເດືອນນີ້ແຫຼະ ໃກ້ແລ້ວເດ້ນີ້ ພີ່ນ້ອງເອີຍເນາະ. ຍັງອີກສອງສາມມື້ກະກາງເດືອນແລ້ວ ພີ່ນ້ອງເອີຍ ລຸ້ນກັນເນາະ ແມ່ເພິ່ນຊິຄືນໃຫ້ບໍ່ ຫຼືວ່າຈັ່ງໃດ ກະຕິດຕາມເບິ່ງເນາະອີກ. ໂດຍ. ພີ່ນ້ອງເອີຍ ແມ່ເພິ່ນກະທັກຫາຢູ່. ໂດຍ. ເນາະ ຝາກຄວາມຄິດຮອດຄິດເຖິງເຈົ້າຢູ່ເນາະ. ໂດຍ. ເພິ່ນວ່າ ໂອ້ຍ ວ່າຊັ້ນເນາະ ບໍ່ໄດ້ຕິດຕໍ່ນ້ອງອອນ ເພາະວ່າໂທລະສັບລາວບໍ່ມີ ພີ່ນ້ອງເອີຍ ໂທລະສັບເພແລ້ວເນາະ. ໂດຍ. ນອນແລ້ວ ພີ່ນ້ອງເອີຍ ເອັງແມ່ງແລ້ວບາດນີ້ເນາະ. ໂອ້ຍ ອຸ້ມລູກ ຖ້າຜົວເນາະ ຝັນເຫັນກໍເຫັນພາບເກົ່າຄືເກົ່າວ່າຊັ້ນ ພີ່ນ້ອງເອີຍ. ກາງຄືນມາເຈົ້າອັນປິດໄວ້ບໍ່ ປະຕູປະຕ່າງ? ໂດຍ ເຮົາປິດ. ອັນນີ້ກໍປິດເດີນ້ອງເດີ. ໂດຍ. ໝູໝາມັນຈັ່ງບໍ່ເຂົ້າມາອັນຄາບໝໍ້ຄາບແຮ່ເຈົ້າເນາະ. ໂດຍ. ໃຊ້ຊ່ຳທີ່ມີນີ້ກ່ອນນັ້ນແຫຼະ ພີ່ນ້ອງເອີຍ ມັນເຮັດໄດ້ຊັ້ນເນາະ. ໄມ້ລຳດຽວ ພີ່ນ້ອງເອີຍ ໄມ້ອັນເສັ້ນດຽວ ພໍໄດ້ຕັ້ງໝໍ້ແຫກລາວກໍໄດ້ເນາະ. ໂດຍ. ເອີຍ ກິນເຂົ້າແລ້ວບໍ່ຊະມື້ນີ້ຕອນທ່ຽງ? ກິນແລ້ວ. ລູກໆກິນເຂົ້າກັບຫຍັງ? ກິນກັບຜັກກູດ ລູກເຮົາໄປເອົາ. ພີ່ນ້ອງເອີຍເນາະ. ເອີຍ. ໜໍ່ໄມ້ກິນວານນີ້. ອ້າຍເນາະ. ມື້ນີ້ກິນຜັກອີກ. ເອົາ ດຽວລາວບ່າວຊິເອົາເງິນໄປໃຫ້ ພໍໄດ້ຊື້ອັນຂອງຢູ່ຂອງກິນໃຫ້ລູກເດີ ມື້ແລງເດີ ພໍໄດ້ຍົວະເພິ່ນ ພໍເພິ່ນບໍ່ໃຫ້ເດີ. ອ່ະເນາະ ເອົາເກັບໄວ້ເນາະ ເອົາເປັນທຶນເຈົ້າໄວ້ເດີ. ໂດຍ. ເງິນທີ່ຜູ້ຫຼັກຜູ້ໃຫຍ່ເພິ່ນມອບໃຫ້ເບິດລະບໍ່ນ້ອງ ເງິນນຳນ້ອງ? ຍັງ. ເຮົາເອົາໄວ້ ລູກເຮົາເປັນເຈັບເປັນໄຂ້. ເນາະ ເອົາໄວ້ຕອນທີ່ເພິ່ນຍາມສຸກເສີນເນາະ. ໂດຍ. ຍາມເພິ່ນບໍ່ສະບາຍ ພໍໄດ້ແລ່ນຫາແພດຫາໝໍເດີ. ໂດຍ. ເນາະ ມີລະບຽບວິໄນໃນການໃຊ້ເງິນ ພີ່ນ້ອງເອີຍເນາະ. ນ້ອງອອນເພິ່ນຊິໄດ້ຢູ່ດອກເນາະ ເພາະວ່າໃຫ້ເພິ່ນແຕ່ເກົ່າກໍເພິ່ນບໍ່ຄ່ອຍຟຸມເຟືອຍກັບເງິນປານໃດເນາະ. ໂດຍ. ກະເກັບໄວ້ນີ້ແຫຼະ ເກັບໄວ້ດີໆເນາະ ລະວັງມັນເຫ່ຍເດີ ເງິນຄຳກໍໄດ້ ກາງຄ່ຳກາງຄືນ. ໂອ້ຍ ພີ່ນ້ອງເອີຍເນາະ. ໃສ່ນ້ຳມັນເຮົາໄປເປົ່າເຮົາ ໝົດລ້ານໜຶ່ງ. ໂອ້. ຍັງລ້ານໜຶ່ງ. ໃຜພາເຈົ້າໄປຕອນໄປເປົ່າ? ນ້ອງຜົວເຮົາ. ໃຫ້ບ່າວສອນເພິ່ນພາໄປເປົ່າ. ໂດຍ. ໄປເປົ່າຢູ່ໃສນ້ອງ? ໄປເປົ່າຢູ່ອາຈານ ບັດຊາຍແດນເພິ່ນບໍ່? ໂດຍ. ໂອ້ ກະເຫັນຢູ່ບັດຊາຍແດນນີ້ ເຫັນຫຼາຍຄົນໄດ໋ພີ່ນ້ອງເອີຍເນາະ ເພິ່ນໄປເປົ່າເນາະ. ໂດຍ. ຄູ່ມື້ ຄູ່ມື້ ທ່ຽວໄປທ່ຽວມາ ເປົ່າສິ່ງຊົ່ວຮ້າຍອອກວ່າຊັ້ນ ຫຼາຍຄູ່ຫຼາຍຄົນກະຫາຍເນາະ. ໂດຍ. ເປັນຄວາມເຊື່ອ. ເອົ້າ ພີ່ນ້ອງເອີຍເນາະ ຈັ່ງຊັ້ນມື້ນີ້ທາງບ່າວຈັນໄປທາງອື່ນຕໍ່ກ່ອນເດີ. ໂດຍ. ດຽວຊິເຂົ້າມາຫາເຈົ້າໃໝ່ອີກ. ກິນເຂົ້າກ່ອນຈັ່ງໄປ. ໃຫ້ບ່າວຈັນກິນເຂົ້າກ່ອນ. ບໍ່ເປັນຫຍັງເນາະ. ໂດຍ. ເຈົ້າກໍບໍ່ມີແນວກິນ ພີ່ນ້ອງເອີຍເນາະ. ບໍ່ໄດ້ຊື້ແນວກິນມາຝາກຊ້ຳ ບັດເທື່ອໜ້າເດີ ຊິຊື້ແນວກິນມາຝາກເດີ. ໂດຍ ບໍ່ໄດ້ຊື້ ບໍ່ໃຫ້ກໍຢ່າ ໃຫ້ມາຢ້ຽມຢາມຊື່ໆກໍດີໃຈແລ້ວ. ເອົາເນາະ ຊິບໍ່ປະບໍ່ຖິ້ມນ້ອງດອກເດີ ພີ່ນ້ອງເອີຍ. ໂດຍ ຂອບໃຈບ່າວຈັນເດີ ໃຫ້ຢູ່ດີມີແຮງ ໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ຂໍໃຫ້ບ່າວຈັນໄປໃສມາໃສ ມີຄົນຮັກຄົນແພງ ຂໍໃຫ້ບ່າວຈັນໄປໃສມາໃສກໍໃຫ້ລອດປອດໄພ ທັງໝົດຄອບຄົວບ່າວຈັນ ຂໍໃຫ້ເທວະດາຮັກແພງ ທັງໝົດ FC ສູ່ຄູ່ສູ່ຄົນ ຂໍໃຫ້ເທວະດາຮັກແພງໝົດ ສາທຸ. ໂອ້ຍເນາະ ພີ່ນ້ອງເນາະ ເອົາ ຢູ່ດີມີແຮງເດີ ເບິ່ງລູກເດີ ເຈົ້າກໍເດີ. ໂດຍ. ອ້າ ຜູ້ຟ້າລັ່ນສະໜັ່ນຫວັ່ນໄຫວເດ້ ພີ່ນ້ອງເອີຍເນາະ. ຢ່າພາກັນໄປແຂ່ງຟ້າແຂ່ງຝົນນະລູກຫຼານເດີເນາະ. ພາກັນຢູ່ນຳແມ່ເດີ. ໂອ້ຍ ພີ່ນ້ອງເອີຍເນາະ ເອົາ ພີ່ນ້ອງເອີຍເນາະ ກະຕອນນີ້ນ້ອງອອນເພິ່ນວິກິດແຮງ ເນາະ ນ້ຳບໍ່ໄດ້ອາບສາມມື້ແລ້ວວ່າຊັ້ນພີ່ນ້ອງເອີຍເນາະ ບໍ່ມີນ້ຳ ນ້ຳເບິດບາດນີ້ພີ່ນ້ອງເອີຍເນາະ. ໂອ້ຍ ຫາແນວປູກແນວຝັງໃສ່ນີ້ກໍຖືວ່າຊ່ຳຊິກິນເດ້ນີ້ພີ່ນ້ອງເອີຍເນາະ ເພາະວ່າມີຮົ້ວແລ້ວນີ້ ຜັກຫຍ້າ ຫຼືວ່າເປັນຕົ້ນຂ່າຕົ້ນຂີງເນາະ ເປັນຜັກເປັນຫຍ້າເນາະ ປູກໄວ້ແຖວນີ້ພີ່ນ້ອງເອີຍ ຖືວ່າສະບາຍແຫຼະເນາະ ນ້ອງເພິ່ນກໍໄດ້. ແຕ່ວ່າ ໂອ້ ນ້ຳນີ້ແຫຼະປັດໄຈຫຼັກພີ່ນ້ອງເອີຍເນາະ ບໍ່ມີນ້ຳ. ຈັ່ງໃດລະບາດນີ້ພີ່ນ້ອງເອີຍ ຂໍນ້ຳນຳນ້ອງອັນທອງໄມເພິ່ນພີ່ນ້ອງເອີຍ ຈະຂໍຫຼາຍກໍບໍ່ໄດ້ລາວວ່າເນາະ ຂໍພໍໄດ້ອັນວ່າ ໝ້າເຂົ້າເນາະ ພໍໄດ້ໝ້າເຂົ້າໜຶ້ງເຂົ້າວ່າຊັ້ນຊະພີ່ນ້ອງເອີຍເນາະ. ເອົາ ຈັ່ງໃດກະເປັນກຳລັງໃຈໃຫ້ນ້ອງອອນເນາະ ແມ່ລ້ຽງດ່ຽວພີ່ນ້ອງເອີຍ ແມ່ລູກສີ່ ຜູ້ຍິງເບິດເລີຍພີ່ນ້ອງເອີຍເນາະ. ຈັ່ງແມ່ນໝານແຕ່ຜູ້ຍິງເນາະ ລາວກໍໄດ້ພີ່ນ້ອງເອີຍເນາະ. ເອົາ ຜູ້ຍິງກໍລ້ຽງພໍ່ລ້ຽງແມ່ໄດ້ຄືກັນພີ່ນ້ອງເນາະ ກໍມາຢູ່ນຳເຮົານີ້ແຫຼະເນາະ. ກະສ່ວນຫຼາຍເພິ່ນຊິຢາກໄດ້ລູກຜູ້ຊາຍຢູ່ພີ້ພີ່ນ້ອງເອີຍເນາະ ພໍໄດ້ເອົາເມຍມາລ້ຽງແມ່ວ່າຊັ້ນຊະເນາະ. ເອົາ ຈັ່ງໃດກະຕິດຕາມເບິ່ງຊົມຊີວິດການເປັນຢູ່ຕໍ່ໄປຂອງນ້ອງອອນເພິ່ນເນາະ ຊິເປັນຈັ່ງໃດກະຕິດຕາມເບິ່ງຊົມນຳກັນອີກເນາະພີ່ນ້ອງ. ສຳລັບຄລິບນີ້ທາງບ່າວຈັນຂໍຢ້ຽມຊົມນ້ອງເພິ່ນພຽງສ່ຳນີ້ກ່ອນ ເຈີກັນອີກຄລິບໜ້າແລ້ວກັນ. ຄລິບນີ້ສະບາຍດີເດີເບິດສູ່ຄູ່ສູ່ຄົນເນາະພີ່ນ້ອງ. ໄປ ລາກ່ອນ.